ອາຍຸການແຕ່ງງານອີງຕາມກົດໝາຍຂອງ ສປປ ລາວ ແມ່ນ 18 ປີ ທັງຜູ້ຊາຍ ແລະ ຜູ້ຍິງ. ແຕ່ມີຂໍ້ຍົກເວັ້ນບາງກໍລະນີ. ໜຶ່ງ, ໃນກໍລະນີພິເສດ ແລະ ຈຳເປັນ, ອາດອະນຸຍາດໃຫ້ແຕ່ງງານໄດ້ຕັ້ງແຕ່ອາຍຸ 15 ປີຂຶ້ນໄປ. ແຕ່ຕ້ອງໄດ້ຮັບການເຫັນດີຈາກພໍ່ແມ່ ຫຼື ຜູ້ປົກຄອງ ແລະ ໄດ້ຮັບອະນຸຍາດຈາກອົງການທີ່ມີສິດອຳນາດ. ສອງ, ການແຕ່ງງານກ່ອນອາຍຸ 18 ປີ ຕ້ອງໄດ້ຮັບການຍິນຍອມຈາກພໍ່ແມ່ ຫຼື ຜູ້ປົກຄອງ. ກົດໝາຍນີ້ແມ່ນອີງຕາມກົດໝາຍວ່າດ້ວຍຄອບຄົວຂອງ ສປປ ລາວ. ມັນມີຈຸດປະສົງເພື່ອປົກປ້ອງສິດທິຂອງເດັກ ແລະ ຮັບປະກັນວ່າຄູ່ແຕ່ງງານມີວຸດທິພາວະພຽງພໍສຳລັບຊີວິດຄອບຄົວ. ຕາມກົດໝາຍຂອງປະເທດໄທ, ອາຍຸແຕ່ງງານຕາມກົດໝາຍແມ່ນ 17 ປີ ສຳລັບທັງຜູ້ຊາຍ ແລະ ຜູ້ຍິງ. ແຕ່ວ່າມີຂໍ້ຍົກເວັ້ນບາງກໍລະນີ. ໜຶ່ງ, ຖ້າອາຍຸຕ່ຳກວ່າ 17 ປີ, ສານອາດຈະອະນຸຍາດໃຫ້ແຕ່ງງານໄດ້ດ້ວຍເຫດຜົນພິເສດ. ສອງ, ຖ້າອາຍຸຕ່ຳກວ່າ 20 ປີ, ຕ້ອງໄດ້ຮັບການຍິນຍອມຈາກພໍ່ແມ່ ຫຼື ຜູ້ປົກຄອງຕາມກົດໝາຍ. ກົດໝາຍນີ້ໄດ້ຖືກປັບປຸງໃນປີ 2020 ເພື່ອຍົກລະດັບອາຍຸແຕ່ງງານຂັ້ນຕ່ຳຈາກ 17 ປີສຳລັບຜູ້ຍິງ ແລະ 20 ປີສຳລັບຜູ້ຊາຍ ມາເປັນ 17 ປີສຳລັບທັງສອງເພດ. ປະເທດຫວຽດນາມ, ອາຍຸການແຕ່ງງານຕາມກົດໝາຍແມ່ນ 20 ປີສຳລັບຜູ້ຊາຍ, 18 ປີສຳລັບຜູ້ຍິງ. ຂໍ້ສັງເກດສຳຄັນ. ໜຶ່ງ, ກົດໝາຍຫວຽດນາມບໍ່ມີຂໍ້ຍົກເວັ້ນສຳລັບການແຕ່ງງານກ່ອນອາຍຸກຳນົດ, ເຖິງແມ່ນວ່າຈະໄດ້ຮັບການຍິນຍອມຈາກພໍ່ແມ່ກໍຕາມ. ສອງ, ການແຕ່ງງານກ່ອນອາຍຸຕາມກົດໝາຍຖືວ່າຜິດກົດໝາຍ ແລະ ບໍ່ຖືກຮັບຮອງໂດຍລັດຖະບານ. ສາມ, ກົດໝາຍນີ້ແມ່ນສ່ວນໜຶ່ງຂອງຄວາມພະຍາຍາມຂອງຫວຽດນາມໃນການຫຼຸດຜ່ອນການແຕ່ງງານກ່ອນໄວອັນຄວນ ແລະ ປົກປ້ອງສິດທິຂອງຊາວໜຸ່ມ. ກົດໝາຍນີ້ແມ່ນສ່ວນໜຶ່ງຂອງກົດໝາຍການແຕ່ງງານ ແລະ ຄອບຄົວຂອງຫວຽດນາມ. ມັນສະທ້ອນໃຫ້ເຫັນເຖິງຄວາມພະຍາຍາມຂອງປະເທດໃນການຮັບປະກັນວ່າຄູ່ແຕ່ງງານມີວຸດທິພາວະພຽງພໍກ່ອນທີ່ຈະເຂົ້າສູ່ຊີວິດຄອບຄົວ. ຕາມກົດໝາຍຂອງປະເທດມຽນມາ, ອາຍຸການແຕ່ງງານຕາມກົດໝາຍແມ່ນມີຄວາມຊັບຊ້ອນກວ່າປະເທດອື່ນໃນພາກພື້ນ. ລະບົບກົດໝາຍຂອງມຽນມາມີການປະສົມປະສານລະຫວ່າງກົດໝາຍທີ່ເປັນລາຍລັກອັກສອນ ແລະ ກົດໝາຍປະເພນີ. ດັ່ງນັ້ນ, ອາຍຸການແຕ່ງງານອາດແຕກຕ່າງກັນໄປຕາມກຸ່ມຊົນເຜົ່າ ແລະ ສາສະໜາ. ແຕ່ໂດຍທົ່ວໄປແລ້ວ, ໜຶ່ງ, ສຳລັບຜູ້ຍິງ, ອາຍຸຕ່ຳສຸດແມ່ນ 14 ປີ, ແຕ່ຕ້ອງໄດ້ຮັບການຍິນຍອມຈາກພໍ່ແມ່ ຫຼື ຜູ້ປົກຄອງ. ຖ້າອາຍຸ 18 ປີຂຶ້ນໄປ, ສາມາດແຕ່ງງານໄດ້ໂດຍບໍ່ຕ້ອງມີການຍິນຍອມຈາກພໍ່ແມ່. ສອງ, ສຳລັບຜູ້ຊາຍ, ອາຍຸຕ່ຳສຸດແມ່ນ 18 ປີ. ຂໍ້ສັງເກດສຳຄັນ. ໜຶ່ງ, ກົດໝາຍນີ້ອີງໃສ່ກົດໝາຍພິເສດການແຕ່ງງານປີ 1939, ແຕ່ການບັງຄັບໃຊ້ອາດແຕກຕ່າງກັນໄປໃນແຕ່ລະພື້ນທີ່. ສາມ, ມີການເຄື່ອນໄຫວເພື່ອປັບປຸງກົດໝາຍ ແລະ ເພີ່ມອາຍຸການແຕ່ງງານຂັ້ນຕ່ຳ, ແຕ່ຍັງບໍ່ທັນມີການປ່ຽນແປງທີ່ເປັນທາງການ. ອົງການສະຫະປະຊາຊາດ ແລະ ອົງການຈັດຕັ້ງສາກົນອື່ນ ໄດ້ສະແດງຄວາມກັງວົນກ່ຽວກັບອາຍຸການແຕ່ງງານທີ່ຕ່ຳ ແລະ ຜົນກະທົບຕໍ່ສິດທິເດັກໃນມຽນມາ. ຕາມກົດໝາຍຂອງປະເທດກຳປູເຈຍ, ອາຍຸການແຕ່ງງານຕາມກົດໝາຍແມ່ນ 18 ປີ ທັງຜູ້ຊາຍ ແລະ ຜູ້ຍິງ. ຂໍ້ສັງເກດສຳຄັນ. ໜຶ່ງ, ໃນກໍລະນີພິເສດ, ຜູ້ຍິງອາຍຸ 16 ປີອາດໄດ້ຮັບອະນຸຍາດໃຫ້ແຕ່ງງານໄດ້ ຖ້າມີການຍິນຍອມຈາກພໍ່ແມ່ ຫຼື ຜູ້ປົກຄອງ. ສອງ, ກົດໝາຍນີ້ໄດ້ຖືກປັບປຸງໃນປີ 1989 ເພື່ອເພີ່ມອາຍຸການແຕ່ງງານຂັ້ນຕ່ຳຂຶ້ນ. ສາມ, ການແຕ່ງງານຕ້ອງເປັນການສະໝັກໃຈຂອງທັງສອງຝ່າຍ, ໂດຍບໍ່ມີການບັງຄັບຈາກບຸກຄົນທີສາມ. ຕາມກົດໝາຍຂອງສາທາລະນະລັດປະຊາຊົນຈີນ, ອາຍຸການແຕ່ງງານຕາມກົດໝາຍແມ່ນ 22 ປີສຳລັບຜູ້ຊາຍ, 20 ປີສຳລັບຜູ້ຍິງ. ຂໍ້ສັງເກດສຳຄັນ. ໜຶ່ງ, ກົດໝາຍນີ້ມີຜົນບັງຄັບໃຊ້ທົ່ວປະເທດຈີນ, ລວມທັງເຂດປົກຄອງພິເສດຮົງກົງ ແລະ ມາເກົາ. ສອງ, ບໍ່ມີຂໍ້ຍົກເວັ້ນສຳລັບການແຕ່ງງານກ່ອນອາຍຸກຳນົດນີ້. ສາມ, ການແຕ່ງງານກ່ອນອາຍຸຕາມກົດໝາຍຖືວ່າຜິດກົດໝາຍ ແລະ ບໍ່ຖືກຮັບຮອງໂດຍລັດຖະບານ. ສີ່, ອາຍຸການແຕ່ງງານຕາມກົດໝາຍຂອງຈີນຖືວ່າສູງກວ່າຫຼາຍປະເທດອື່ນ. ນີ້ແມ່ນສ່ວນໜຶ່ງຂອງນະໂຍບາຍຂອງຈີນໃນການຄວບຄຸມການເພີ່ມຂຶ້ນຂອງປະຊາກອນ ແລະ ສົ່ງເສີມການແຕ່ງງານທີ່ສຸກງອມ. ຫ້າ, ກົດໝາຍນີ້ຍັງກຳນົດໃຫ້ການແຕ່ງງານຕ້ອງເປັນການສະໝັກໃຈຂອງທັງສອງຝ່າຍ, ໂດຍບໍ່ມີການບັງຄັບຈາກບຸກຄົນທີສາມ.